ເກັບເງິນໃຫ້ເພິ່ນຄົນລະ 5,000 ກີບ. ມື້ນີ້ຊິເຂົ້າໄປທ່ຽວວັດພະແກ້ວເດີພີ່ນ້ອງເດີ. ລາວໄປຈ່າຍບັດດຽວ. ຕອນນີ້ກຳລັງປີ້ແລ້ວເນາະພີ່ນ້ອງເນາະ ຊື້ປີ້ເດີພີ່ນ້ອງເນາະ. ໄປກັນເລີຍພີ່ນ້ອງ ໄປ Let's go now. ຖ່າຍອີກ ຖ່າຍອີກ ຖ່າຍອີກ. ໂອ້ຍ ໃຫ້ຖ່າຍອີກບໍ່ນີ້? ໂອ້ Let's go. ອາມາຈາ ອ້າວ ຖ່າຍຮູບໃຫ້ເພິ່ນກ່ອນພີ່ນ້ອງ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ອັນນີ້ຄືວັດຫໍພະແກ້ວພີ່ນ້ອງເນາະ. ເຮົາຊິໄປທ່ຽວຊົມເບິ່ງພີ່ນ້ອງເນາະ ເປັນວັດໜຶ່ງທີ່ເກົ່າແກ່ ແລ້ວກະເປັນເມືອງມໍລະດົກຂອງຄົນລາວເຮົາເນາະພີ່ນ້ອງເນາະ. ເຮົາຈະລອງໄປເບິ່ງກັນ. ໄປເລີຍ. ມັນຊິມີຫຍັງແດ່ຢູ່ນີ້ເນາະ? ບໍ່ເຄີຍເຂົ້າມາຈັກເທື່ອເດ້. ແຕ່ເຂົາເຈົ້າລະຊິຖ່າຍລົງມາ ຂ້ອຍຈັບຕົວນັ້ນບໍ່ໄດ້. ອໍ ນີ້ເນາະ ມີພະແກ້ວບໍ່ຢູ່ນີ້? ໃສ່ເກີບຂຶ້ນບໍ່ໄດ້ບໍ່ນີ້ພີ່ນ້ອງ? ໂອ້ ເຮົາໃສ່ເກີບຂຶ້ນບໍ່ໄດ້ເດີພີ່ນ້ອງເດີ. ຂຶ້ນວັດຂຶ້ນວາຕ້ອງປົດເກີບເດີເນາະ. ອໍ ໂອ້ ນີ້ສັງເກດວ່າປູດ້ວຍດິນຈີ່ເດີພີ່ນ້ອງເອີຍ ດິນຈີ່ ບໍ່ແມ່ນກະໂຫຼເດ້ ປູດ້ວຍດິນຈີ່ເນາະ ດິນຈີ່ດິນຂໍເຂົາເອີ້ນເນາະ. ເອົາ ຊິຍ່າງເລາະລຽບເບິ່ງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນເນາະພີ່ນ້ອງເນາະ. ອາກາດຮ້ອນຫຼາຍມື້ນີ້. ຊິເຂົ້າໄປກ່ອນເນາະພີ່ນ້ອງເນາະ. ເປັນຄືເພັດຄືພອຍເນາະພີ່ນ້ອງເນາະ. ນີ້ຄືບໍລິເວນຢູ່ຂ້າງໃນເນາະ. ກະຊິເປັນປະມານນີ້ເນາະພີ່ນ້ອງເນາະ. ເອົາເນາະ ທ່ານຜູ້ຊົມ ຖືວ່າມາຮອດນີ້ ບ່າວສະບັນກໍໄດ້ອອກມາຂ້າງນອກແລ້ວເນາະພີ່ນ້ອງເນາະ ເພາະວ່າຂ້າງໃນເພິ່ນບໍ່ໃຫ້ຖ່າຍເດີພີ່ນ້ອງເດີ. ຕອນນີ້ບ່າວສະບັນກໍຊິໄປກັບແລ້ວພີ່ນ້ອງເນາະ ເພາະວ່າຮອດເວລາກັບແລ້ວພີ່ນ້ອງເອີຍເນາະ. ເອົາ ຝາກກົດໄລກົດແຊເດີພີ່ນ້ອງເດີ ຕິດຕາມຮັບຊົມຊ່ອງບ່າວສະບັນພີ່ນ້ອງ. ໄປກັບກ່ອນ.